ຕົ້ມແຕ່ຄືນນີ້ພີ່ນ້ອງ ໃສ່ຂີ້ເຖົ່າ ແລ້ວກໍໃສ່ກ້ານກ້ວຍ ແລ້ວບັດນີ້ນະຖອກອອກແລ້ວ ລ້າງແລ້ວເລີຍ ມາຕົ້ມໃໝ່ອີກ ນ້ຳສຸດທ້າຍບັດນີ້ຈືດແລ້ວ. ເຮົາປັດເຮົາກວາດແລ້ວມັນກໍຊິເປັນຕາຢູ່ແດ່ພີ່ນ້ອງເອີຍ. ບາງເທື່ອກໍປັດກວາດກອງໄວ້ແລ້ວໄກ່ກໍມາຊະພີ່ນ້ອງ ໄກ່ຕົວເອງອອກມາກໍປ່ອຍໃຫ້ມັນມາຫາຢູ່ຫາກິນພີ່ນ້ອງ ຈັ່ງບໍ່ເປືອງອາຫານປານໃດ ບໍ່ເປືອງເຂົ້າເປືອງຮຳປານໃດພີ່ນ້ອງເອີຍ. ຜັກກາດຈອງກໍງາມຄືຫຍັງນີ້ ບັກຍາວໆ ສົ່ງປົກໄວ້ຢູ່ປ້າ ໜໍ່ໄມ້ ໜໍ່ໃຫຍ່ນີ້ໄດ້ໜໍ່ດຽວ ພໍແກງໜໍ່ໄມ້ນີ້. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ບັນຍາກາດຕອນເຊົ້າມື້ນີ້ພີ່ນ້ອງ ໜຶ້ງເຂົ້າໜຶ້ງນ້ຳແລ້ວແຫຼະ ເພາະອ້າຍເທວກໍໄປວຽກຕັ້ງແຕ່ 6 ໂມງພີ່ນ້ອງ ໄປແຕ່ເຊົ້າ ແຕ່ວ່າເຂົ້າວຽກແຕ່ເຊົ້າ ແຕ່ເຮົາກໍໄດ້ເລີກ ລະເພິ່ນໄດ້ເລີກຕາເວັນພີ່ນ້ອງ 3 ໂມງແລງ 3 ໂມງເຄິ່ງຮອດເຮືອນແລ້ວພີ່ນ້ອງ ໄດ້ມາໄວກວ່າໂມງວຽກປົກກະຕິເນາະພີ່ນ້ອງເນາະ. ກໍພໍດີວ່າມື້ນີ້ຊິມາອະນາໄມເຮືອນເດີ່ນບ້ານກ່ອນ ເພາະວ່າມື້ນີ້ຊິບໍ່ໄດ້ອອກໄປທາງນອກດອກພີ່ນ້ອງ ເພາະວ່າປູ່ກັບຍ່າສາວແຫຼມນ້ອຍເພິ່ນຊິລົງມາພີ່ນ້ອງເອີຍ. ທຳອິດເພິ່ນວ່າຊິມາແຕ່ທິດຫຼັງພຸ້ນແຫຼະ ເສົາວັນທິດຫຼັງພຸ້ນແຫຼະ ແຕ່ວ່າອັນເພິ່ນຄາເຮັດຮົ້ວນາພີ່ນ້ອງ ເພິ່ນເຮັດຮົ້ວຂັ້ນງົວໄວ້ຂ້າງໜຶ່ງ ໃຫ້ເຂົ້າຢູ່ຂ້າງໜຶ່ງ ເພິ່ນຈັ່ງປ່ອຍງົວ ມັນຈັ່ງສະບາຍນະພີ່ນ້ອງ. ກໍເລີຍວ່າມາທິດນີ້ພີ່ນ້ອງ ມາຫຼິ້ນນຳອ້າຍເທວແຫຼະ ມານອນພີ້ຄືນໜຶ່ງພີ່ນ້ອງ ມາຫຼິ້ນນຳລູກນຳເຕົ້າແຫຼະພີ່ນ້ອງ ມາຢ້ຽມມາຄອຍ ເຫິງໆກັນມາເທື່ອໜຶ່ງພີ່ນ້ອງເອີຍ. ເພິ່ນກໍໄດ້ ສົງໄສແຫຼມນ້ອຍກໍເຫິງໆໄດ້ເມືອບ້ານເທື່ອໜຶ່ງ ມີວຽກມີງານກໍຈັ່ງພາກັນເມືອ. ເພິ່ນກະ ບ້ານກະໄກສ່ຳກັບບ້ານສາວແຫຼມນ້ອຍຫັ້ນແຫຼະ ທາງເມືອກະພີ່ນ້ອງ ເພິ່ນຢູ່ທາງເມືອງຈຳພອນ ບ້ານສະຄຶນພີ່ນ້ອງ ສະຄຶນໃຕ້ເພິ່ນຢູ່ ແຕ່ມັນຂຶ້ນກັບເມືອງຈຳພອນເນາະ ແຂວງສະຫວັນນະເຂດເຮົາຄືກັນນີ້ແຫຼະພີ່ນ້ອງ. ພໍດີມື້ນີ້ປູ່ກັບຍ່າຊິມາ ກໍເລີຍຢູ່ເຮືອນພີ່ນ້ອງເອີຍ ແຕ່ວ່າເຮັດວຽກຢູ່ເຮືອນ ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງຢູ່ເຮືອນນີ້ແຫຼະພີ່ນ້ອງ. ເປັນຈັ່ງໃດກະໄປເບິ່ງໄປຊົມນຳກັນພີ່ນ້ອງ. ບາດນີ້ປູ່ກັບຍ່າສາວແຫຼມນ້ອຍກະເຫິງໆ ຈັ່ງໄດ້ມາເທື່ອໜຶ່ງ ຄືວ່າແຫຼະ ບາງຄົນກະອາດຊິບໍ່ທັນໄດ້ເຄີຍເຫັນໃນຄລິບໃນຫຍັງດອກພີ່ນ້ອງ ແຕ່ສະໄໝເຮັດຄລິບໃໝ່ໆ ສາວແຫຼມນ້ອຍເມືອກະຖ່າຍໃຫ້ເບິ່ງຢູ່ພີ່ນ້ອງເອີຍ ຕັ້ງແຕ່ບໍ່ທັນຜ່ານຢູທູບພຸ້ນ ເມືອກ່ຽວເຂົ້າກ່ຽວນ້ຳຕະຫຼອດ ອ້າຍເທວຍັງນ້ອຍກະຖ່າຍຄລິບຢູ່ທົ່ງໄຮ່ທົ່ງນາ ກິນເຂົ້າກິນນ້ຳນຳປູ່ນຳຍ່າຢູ່ບ້ານກະມີຢູ່ ແຕ່ຊ່ວງຫຼັງໆນີ້ກະບໍ່ໄດ້ສູ່ໄດ້ເມືອແຫຼະພີ່ນ້ອງເອີຍ ຍາກວຽກຍາກງານກະບໍ່ໄດ້ເມືອ. ດຽວນີ້ປູ່ກັບຍ່າເພິ່ນລົງມາຫຼິ້ນນຳພີ່ນ້ອງເອີຍ ໄປເປັນຈັ່ງໃດກະໄປເບິ່ງໄປຊົມນຳກັນ ບັນຍາກາດແຖວເຮືອນສາວແຫຼມນ້ອຍ. ທ້ອງຟ້າເປັນສີຄຶ້ມໆແດ່ພີ່ນ້ອງມື້ນີ້ ທາງໜ້າເຮືອນກະມີກົກດອກໄມ້ ແຕ່ຂາຍຄໍໄກ່ມາຫັ້ນກະ ກົກດອກໄມ້ດອກສີເຫຼືອງໆນະ ຈັກຊື່ມັນແມ່ນຫຍັງ ຂໍນຳເຂົາມາປູກສອງກົກ ມັນຊິເປັນດອກສີເຫຼືອງໆດອກ ລືມຊື່ແລ້ວ ແມ່ທຳມະເອີ້ນນະ ລືມຊື່. ກົກໝາກຍົມ ກົກໝາກຫຸ່ງນີ້ມັນເກີດເອງລະປະໄວ້ຫັ້ນເລີຍ. ກົກໝາກມີ້ ກົກໝາກມ່ວງກຳລັງປູກເນາະທາງນີ້. ອ້າຍເທວກະກຳລັງຕັດໃບໝາກມອນຢູ່ພີ່ນ້ອງເອີຍ. ສະບາຍດີອ້າຍເທວ. ເພິ່ນພັກໂຮງຮຽນມື້ນີ້ພີ່ນ້ອງ ກອງຂີ້ເຫຍື້ອສາວແຫຼມນ້ອຍກວາດ ກຳລັງກວາດ ກຳລັງຊິມ້ຽນພີ່ນ້ອງເອີຍ. ເພິ່ນເຮັດໄປສັ່ງນະ ເຕັ້ນແຫຼະ ຕັດດີໆ ຕັດໃບທາງລຸ່ມມັນອອກ ເພິ່ນວ່າແຕ່ງກິ່ງມັນ ເພິ່ນວ່າ. ໂອ້ ໝາກສີດາກະປູກໃກ້ໆຜູ້ເຈົ້າເລີຍພີ່ນ້ອງ ມັນກະຊິກົກບໍ່ໃຫຍ່ປານໃດດອກພີ່ນ້ອງ ສ່ຳກັບກົກໝາກມອນນີ້ແຫຼະ ມັນຈັ່ງໃກ້ ພໍໄດ້ເບິ່ງໄດ້ແຍງນີ້ພີ່ນ້ອງ ນີ້ຕິດເບິດເລີຍ. ແລ້ວກະຢູ່ໃນສວນຄອກໄກ່ນີ້ກົກໜຶ່ງ ກົກໝາກມ່ວງໃນສວນຄອກໄກ່ນະສອງກົກ ທີ່ອັນແມ່ບຸນທະວີໃຫ້ບ່າວພາມີໄປຊື້ກັບແມ່ຈ້ອຍ ແລ້ວກະມາປັນສາວແຫຼມນ້ອຍນຳພີ່ນ້ອງເອີຍ. ອະນາໄມເດີ່ນບ້ານກ່ອນພີ່ນ້ອງ ບັດນີ້ກົກອ້ອຍນີ້ສາວແຫຼມນ້ອຍຕັດອອກແຖວນີ້ ມັນງຳໂພດ ກະເລີຍວ່າຕັດອອກໃຫ້ມີແຕ່ກົກໄມ້ກິນໝາກອັນນີ້ຊະ ໄວ້ແຖວນີ້ ຕັດອ້ອຍອອກແລ້ວເບິດເລີຍໄດ໋ພີ່ນ້ອງແຖວນີ້ ກະເລີຍປູກກົກໝາກສີດາແທນໃສ່. ທາງຫຼັງເຮືອນກະຕັດຄືກັນກົກອ້ອຍນະພີ່ນ້ອງ ກົກໜໍ່ໄມ້ກະຖາງເບິດເລີຍ ມັນບໍ່ໄດ້ຫົກແລ້ວບັດນີ້ ສາວແຫຼມນ້ອຍຖາງອອກແລ້ວກະ ແຕ່ໜໍ່ມັນປົ່ງສາມສີ່ໜໍ່ ຕົວໃນໆກະ ກົກໜໍ່ໄມ້ກະສາມສີ່ກໍທາງໃນພຸ້ນ. ທາງນີ້ກະຕັດແລ້ວກົກອ້ອຍທາງຫຼັງເຮືອນນີ້ພີ່ນ້ອງ ຕັດອອກ ຕັດອອກເບິດ ຕັດອອກເບິດເລີຍ ທາງຫຼັງກະໃຫ້ມັນແປນພີ່ນ້ອງເອີຍ. ເດີ່ນບ້ານກະຕັດກົກກ້ວຍ ຕັດກົກອ້ອຍອອກພີ່ນ້ອງ ທາງຫຼັງທາງໜ້າ ມັນແຜ່ຫຼາຍໂພດພີ່ນ້ອງເອີຍ. ຢູ່ໃນເຮືອນກໍຊິເປັນສີໂລ່ງໆເລີຍພີ່ນ້ອງ ສາວເຫຼັ້ມນ້ອຍກວາດເຮືອນ ມ້ຽນເຮືອນ. ທາງນີ້ກໍຊິອະນາໄມກ່ອນພີ່ນ້ອງເອີຍ. ຕື່ນເຊົ້າມາແຕ່ລະມື້ນັ້ນໄດ້ປັດຄູ່ມື້ພີ່ນ້ອງເອີຍ. ບໍ່ປັດຕອນເຊົ້າກໍປັດຕອນແລງ ກວາດເຮືອນນະ ກວາດບ່ອນຢູ່ບ່ອນເຊົາ ແລ້ວກໍປູສາດນັ່ງ. ທາງນີ້ກໍກົກໝາກບວບກໍສາວເຫຼັ້ມນ້ອຍ ມັນໃບໜາໂພດລະຕັດອອກ ກຳລັງປົ່ງຄືນມາໃໝ່ ຕັດລົງພື້ນມັນພຸ້ນ. ປົ່ງແທ້ປົ່ງວ່າພີ່ນ້ອງເອີຍ ງາມນັ້ນຈົນຂຽວກຸ້ມຖົ່ມຢູ່ ສາວເຫຼັ້ມນ້ອຍກໍເລີຍວ່າຕັດອອກກ່ອນ. ຕົ້ມເຫັດຂົມພີ່ນ້ອງທາງນີ້ ພໍດີໄດ້ຖ່ານນ້ອງໄພເອົາໃຫ້ມາກໍລອງເລີຍພີ່ນ້ອງ. ປາດໂທ້ ເບິ່ງ ໂອ້ ຕົ້ມແຕ່ຄືນນີ້ພີ່ນ້ອງ ໃສ່ຂີ້ເຖົ່າ ແລ້ວກໍໃສ່ກ້ານກ້ວຍ ແລ້ວບັດນີ້ນະຖອກອອກແລ້ວ ລ້າງແລ້ວເລີຍ ມາຕົ້ມໃໝ່ອີກ ນ້ຳສຸດທ້າຍບັດນີ້ຈືດແລ້ວ. ຕົ້ມອີກນ້ຳໜຶ່ງບັດນີ້ ນ້ຳງາມໂຕນີ້ ນ້ຳບໍ່ມີຂີ້ເຖົ່າ ລ້າງ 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 ແລ້ວມາຕົ້ມອີກ ບັດນີ້ມັນຈືດເລີຍ ນ້ຳກໍເລີ່ມບົກເລີຍ. ເຫັດຂົມໄປຫາວານນີ້ແຫຼະພີ່ນ້ອງ ພໍດີຕົ້ມໃສ່ແກງໜໍ່ໄມ້ມື້ນີ້. ປູ່ກັບຍ່າເພິ່ນວ່າຢາກກິນແກງໜໍ່ໄມ້ເພິ່ນວ່າ ກິນແກງໜໍ່ໄມ້ກັບຫຸງເຂົ້າເຈົ້າ ກໍເລີຍວ່າແກງໜໍ່ໄມ້ແຫຼະມື້ນີ້. ໜໍ່ໄມ້ໃນສວນສາວເຫຼັ້ມນ້ອຍກໍໜໍ່ບັກໃຫຍ່ໜຶ່ງພີ່ນ້ອງເອີຍ. ກຳລັງປັດບໍ່ທັນແລ້ວດອກພີ່ນ້ອງ ກວາດເຮືອນ ກຳລັງກວາດທາງໃນນີ້ພີ່ນ້ອງ. ເຮົາປັດເຮົາກວາດແລ້ວມັນກໍຊິເປັນຕາຢູ່ແດ່ພີ່ນ້ອງເອີຍ. ບາງເທື່ອກໍປັດກວາດກອງໄວ້ແລ້ວໄກ່ກໍມາຊະພີ່ນ້ອງ ໄກ່ໂຕເອງອອກມາກໍປ່ອຍໃຫ້ມັນມາຫາຢູ່ຫາກິນພີ່ນ້ອງ ຈັ່ງບໍ່ເປືອງອາຫານປານໃດ ບໍ່ເປືອງເຂົ້າເປືອງຮຳປານໃດພີ່ນ້ອງເອີຍ. ຊ່ວງນີ້ກໍແໜແດງກໍອ່າງມັນຂາດ ກໍເລີຍພັກອ່າງໄວ້ຊະກ່ອນ ໃຫ້ມັນອ່າງ ໃຫ້ຂີ້ຕົມມັນແຫ້ງ ແລ້ວກໍໄດ້ເງິນສາວເຫຼັ້ມຈັ່ງຊິຊື້ຜ້າຢາງມາໃສ່ໃໝ່ ເພາະວ່າມັນດົນແລ້ວ ມັນດອກແລ້ວມັນກໍຂາດ ແລ້ວກໍ ແຕ່ວ່າຈົ່ງແໜແດງໃສ່ຖັງໄວ້ ເອົາໄວ້ລ້ຽງຕໍ່. ກົກໝາກບວບນີ້ກໍສາວເຫຼັ້ມນ້ອຍຕັດ ມັນດົກໂພດພີ່ນ້ອງ ຕັດອອກແລ້ວໃຫ້ມັນປົ່ງໃໝ່ ຕັດໃບມັນ ມັນກຳລັງເລີ່ມປົ່ງຄືນມາອີກ ພໍໄດ້ເກັບກິນຢູ່ພີ່ນ້ອງເອີຍ. ຜັກສະລະແໜ່ກະລົກຫຍ້າຫຼາຍຮອບແລ້ວ ມັນຂຶ້ນມາໃໝ່ ແລ້ວກະມັນມີແຕ່ຜັກຄາດ ກໍເລີຍຈົ່ງໄວ້ນີ້. ສະລະແໜ່ກໍຊິໄປປູກໃສ່ຖັງໄວ້ ຍາມນີ້ມັນເປື່ອຍເດ້ພີ່ນ້ອງ ຝົນຕົກດຸໆ ແຖວນີ້ມັນພັດນ້ຳຫົ່ງແດ່ ມັນກໍເປື່ອຍ ແຕ່ກໍຍັງຢູ່ ຍັງພໍໄດ້ເຮັດແນວຢູ່ເດນີ້ ກໍເລີຍປະໄວ້ຊະກ່ອນນີ້. ຜັກສະລະແໜ່ ແລ້ວກໍຜັກຄາດນີ້ໄວ້ໃສ່ອ່ອມຂຽດອ່ອມກົບ ກໍເລີຍປະໄວ້ເລີຍພີ່ນ້ອງເອີຍ. ນີ້ກໍຜັກເອົາມານຳເອື້ອຍຕຸກ ກໍຕິດເບິດແລ້ວ ເກັບກິນຢູ່ ແຕ່ກໍບໍ່ໄດ້ເອົາຝຸ່ນໃສ່ ເພາະວ່າເອົາໃສ່ແລ້ວໄກ່ມັນສະ ໄກ່ມັນເຂ່ຍ. ສາວເຫຼັ້ມນ້ອຍກໍເລີຍ ໂອ້ຍ ໃຫ້ໄດ້ອ່ອມຊະກ່ອນ ອ່ອມແລ້ວພຸ້ນແຫຼະຈັ່ງຊິໃສ່ຝຸ່ນ. ໂອ້ ຜັກທາງຫຼັງກະ ຜັກກາດຈອງກະງາມຄືຫຍັງນີ້ ອອກຍາວໆ. ທາງຫຼັງເຮືອນກະມັນ ເຄືອມັນ ກະຊິພະຍາຍາມແບບວ່າທ່ຽວຕັດຕະຫຼອດ ສາວເຫຼັ້ມນ້ອຍຕັດບໍ່ໃຫ້ມັນແຜ່ໄປຫຼາຍ ມັນຊິຮົກ ອາໄສໃຫ້ມັນຢູ່ແຕ່ໃນສ່ຳຄູມັນຫັ້ນແຫຼະ ແລ້ວກະແລ້ວ. ກົກໝາກຫຸ່ງກະໃຫຍ່ເລີຍ ເບິ່ງໜໍ່ໄມ້ນີ້ພີ່ນ້ອງ ໜໍ່ບັກໃຫຍ່ນີ້ ສົ່ງປົກໄວ້ຢູ່ ປ້າ ໜໍ່ໄມ້ ໜໍ່ໃຫຍ່ນີ້ໄດ້ໜໍ່ດຽວ ພໍແກງໜໍ່ໄມ້ນີ້ ໜໍ່ບັກໃຫຍ່. ອ່າງແໜແດງກໍປະໃຫ້ມັນແຫ້ງກ່ອນພີ່ນ້ອງ ໄກ່ສະກິນ ແຫ້ງແລ້ວກໍຈັ່ງຊິເອົາຂີ້ຕົມຂຶ້ນອີກ ສວ່ານໃຫ້ມັນເລິກລົງອີກຈັກໜ້ອຍໜຶ່ງ ເພາະມັນຖົມລົງນຳນີ້ ເພື່ອເຮົາເອົາຂີ້ງົວລົງໃສ່ແໜແດງ ມັນກໍຖົມລົງ ຖົມລົງ ກໍເລີຍວ່າໃຫ້ມັນແຫ້ງແລ້ວສວ່ານຂຶ້ນ. ໄດ້ເງິນເດືອນພໍ່ອ້າຍເທວອອກ ກໍຈັ່ງຊິຊື້ມາໃສ່ ບິແບ່ງໄປຊື້ ປະມານແສນປາຍນີ້ແຫຼະ 200,000 ນີ້ແຫຼະ. ມັນຈຳເປັນເດ້ພີ່ນ້ອງ ກໍຕ້ອງໄດ້ແບ່ງມາຊື້ຊະກ່ອນ ເພາະວ່າມັນຕ້ອງໄດ້ໃຊ້ເກືອໄກ່ ເຮັດໃຫ້ເຮົາບໍ່ເປືອງອາຫານຫັ້ນແຫຼະພີ່ນ້ອງເອີຍ. ຄັນຊັ້ນນີ້ ໂອ້ຍ ບໍ່ໄດ້ງ່າຍ ເກືອໄກ່ກະ ໄກ່ກຳລັງໄຂ່ໃນຄອກກະຮັງລະ 10 ປາຍໜ່ວຍ ບໍ່ຫຼຸດເຈັດແປດໜ່ວຍ ສີ່ຫ້າຮັງແຫຼະ. ຖ້າເບິ່ງອອກງວດນີ້ກະຊິໄດ້ຕື່ມກັນຫຼາຍເຕີບຢູ່. ອະນາໄມເດີ່ນກັບພີ່ນ້ອງ ກວາດຢູ່ຄູ່ມື້ຫັ້ນແຫຼະພີ່ນ້ອງ ບໍ່ເຊົ້າກໍແລງ ໄດ້ກວາດຕະຫຼອດ. ໃສ່ຊຸດຄຸມພີ່ນ້ອງມື້ນີ້ ບໍ່ແມ່ນຖືພາ ບໍ່ແມ່ນຕັ້ງທ້ອງພີ່ນ້ອງ ຊຸດຕັ້ງແຕ່ຄາວອັນຖືພາອ້າຍເທວ ແລ້ວກະເກັບໄວ້ ແລ້ວກະມາໃສ່. ດິນຫວ່າງນີ້ມັນຫຼຸບໃສ່ລະໜ້ອຍ ລາກຂີ້ເຫຍື້ອລົງມານີ້ກໍພໍດີໄດ້ໂນນໜຶ່ງ ໄດ້ ພໍໄດ້ມັນບໍ່ຫຼຸບປານໃດ. ກວາດລົງມາໃສ່ນີ້ ຂີ້ເຫຍື້ອສ່ວນຫຼາຍມາຈູດຢູ່ນີ້ ແລ້ວກໍເປັນດິນຢູ່ນີ້ ແລ້ວມັນກໍເຮັດໃຫ້ມັນບໍ່ຫຼຸບ. ສ່ວນຫຼາຍມີແຕ່ກວາດລົງມາທີ່ນີ້ໄວ້. ກິນໂລດລູກ ເອີ້ນປ້າລຸງ ບອກປ້າລຸງກິນໝາກກ້ວຍນຳເທວເດີ. ປ້າລຸງກິນໝາກກ້ວຍນຳເທວເດີ. ໄປນັ່ງກິນຢູ່ຕຽງ. ມາ ມາ. ໝາກກ້ວຍປ້ານາງເອົາໃຫ້ ປ້ານາງເອົາມາໃຫ້ເພິ່ນແຕ່ມື້ນັ້ນ ມາບົ່ມໄວ້ ມັນກຳລັງສຸກນະ. ກວາດໂຮມໄວ້ ແລ້ວກະຂີ້ເຫຍື້ອມັນກະເປື່ອຍ ແລ້ວກະເປັນດິນຢູ່ນີ້ແຫຼະ. ແກມຫົວຕົງສັບ. ເດ ຕັດກົກໝໍ້ນີ້ ຕັດແລ້ວ. ກະສອບມາເກັບໃສ່ຕົວມັນບໍ່ເປື່ອຍນີ້. ຕູບນ້ອຍຮົ່ມໝາກເຟືອງພີ່ນ້ອງເອີຍ. ແຕ່ກ່ອນແຕ່ຄາວແຕ່ກີ້ ແຕ່ເລັກນ້ອຍມາຊື້ໄວ້ແຕ່ກີ້ດິນນີ້ ບໍ່ທັນມາຢູ່ເນາະ ແຕ່ວ່າແຕ່ກີ້ມີເຮືອນນ້ອງທົງ ເຂົາກຳລັງມາເຮັດຕອນສາວເລັກນ້ອຍ ຊື້ນະ ຊື້ກ່ອນແລ້ວ ຊື້ກ່ອນນ້ອງທົງມາ ແຕ່ວ່າບໍ່ທັນມາຢູ່ຫັ້ນນະພີ່ນ້ອງ ຊື້ໝາຍໄວ້ແລ້ວ ແຕ່ວ່າບໍ່ທັນມາຢູ່. ພໍດີຊ່ວງອອກມາຄອຍດິນ ກໍເຫັນເຂົາມາເຮັດເຮືອນນ້ອງທົງ ກຳລັງເຮັດຮົ້ວເຮັດຮາວ ມາເຈາະນ້ຳຫັ້ນແຫຼະພີ່ນ້ອງ. ກົກໝາກເຟືອງນີ້ຍັງນ້ອຍໆ ພີ່ນ້ອງເອີຍ ຈັກຊິວ່ານ້ອຍຊ່ຳໃດ. ສູງກວ່າກົກໝາກຍົມສະແລມນ້ອຍໜ້ອຍໜຶ່ງພີ່ນ້ອງ. ພຸ້ນນະ ສ່ຳກັບກົກໝາກຍົມໃນເຮືອນສະແລມນ້ອຍນີ້ແຫຼະ ແຕ່ວ່າມັນຊິ ກົກອັນນີ້ມັນຊິສູງຂຶ້ນປະມານ ແຕ່ເຫງົ້າຂຶ້ນໄປຈັ່ງຮອດໃບມັນນະ ປະມານພຽງເອິກພຽງບ່ານີ້ແຫຼະ ມັນກໍບໍ່ໄດ້ສູງປານໃດ. ກົກບໍ່ໃຫຍ່ພີ່ນ້ອງເອີຍ ກຳລັງເລີ່ມເປັນໝາກຕະກີ້. ຕອນນີ້ໃຫຍ່ແລ້ວພີ່ນ້ອງເອີຍ ໂອ້ ເປັນພຸ່ມ ກົກບັກໃຫຍ່ແລ້ວ ພໍໄດ້ຊົນຮົ່ມຊົນເງົາຢູ່ພີ່ນ້ອງເອີຍ. ກ້ອງສະແລມນ້ອຍກໍມັນມົວນີ້ພີ່ນ້ອງເອີຍ ເຊັດກ້ອງຢູ່ກໍມົວ. ກວາດມາກອງໄວ້ໃນນີ້ພີ່ນ້ອງ ໂຕມັນເປັນກະປ໋ອງແບບນີ້ ສະແລມນ້ອຍກໍຊິອັນ ເກັບໄປໄວ້ບ່ອນໃໝ່ ໃສ່ກະສອບໄປຖິ້ມ ເກັບໃສ່ກະສອບ. ມີແຕ່ໂຕເປັນຫຍ້າແຫຼະ ເອົາໄວ້ໃຫ້ມັນເປື່ອຍ ຫຼືວ່າເຮົາຄ່ອຍພຽນຈູດກອງນ້ອຍໆ ເອົາເທື່ອເລັກເທື່ອນ້ອຍ ໃຫ້ມັນອັນໃໝ່ ໃຫ້ມັນເປັນດິນຢູ່ນີ້. ກວາດອອກຫຼາຍແລ້ວມັນຊິຫຼຸບພີ່ນ້ອງເອີຍ. ກວາດອະນາໄມເດີ່ນເຮືອນ ກອງພື້ນກໍເອົາຜ້າຕັງຂາດປົກໄວ້ ຍາມຝົນເດ້ພີ່ນ້ອງ ໄວ້ໃຈບໍ່ໄດ້ຄືກັນ. ມີຕັ້ງແຕ່ອັນເວລາຢາກດັງແລ້ວກໍປືດດຶງເອົາ ດຶງອອກມາພີ່ນ້ອງເອີຍ. ກວາດອະນາໄມກະແລ້ວແລ້ວ ພໍໄດ້ຢູ່ໄດ້ເຊົາພີ່ນ້ອງເອີຍ ພໍບໍ່ຮົກບໍ່ເຫື່ອປານໃດ. ບໍ່ໄດ້ກວາດຕອນເຊົ້າກະຕອນແລງພີ່ນ້ອງເອີຍ ຕ້ອງໄດ້ກວາດຍາມເຮັດວຽກໃນເຮືອນ ຍາມມາເຮືອນມາຊານ ອອກໄປນອກມາແລ້ວກໍຕ້ອງໄດ້ອະນາໄມແບບນີ້ຢູ່ຕະຫຼອດຢູ່. ຢູ່ໃນຂີ້ດິນຂີ້ດອນກໍມີແຕ່ປັດເອົາແນວນີ້ແຫຼະພີ່ນ້ອງ ກວາດເອົາແນວນີ້ແຫຼະໃຫ້ມັນກ້ຽງ. ຈັກໜ້ອຍກໍເອົາສາດມາປູ. ຕອນເຊົ້າມັນຊິ ແສງແດດມັນຊິມາແຕ່ທາງນີ້ເດ້ພີ່ນ້ອງ ຕາເວັນຂຶ້ນເບື້ອງນີ້ ມັນແດດຢູ່ເບື້ອງນີ້ ກໍຍ້າຍມາຢູ່ຕຽງນີ້ ມີສອງບ່ອນເດ້ພີ່ນ້ອງ. ບັດນີ້ຍາມແລງມັນແດດໄດ້ທາງນີ້ ກໍຍ້າຍໄປຢູ່ຕຽງນີ້ພີ່ນ້ອງເອີຍ. ຍ້າຍໄປຢູ່ ໄດ້ຢູ່ສອງຕຽງ ເບາະບ່ອນນອນຂີ້ໝ້ຽງອ້າຍເທວ ຍັງໃຊ້ຢູ່ພີ່ນ້ອງ ຕັ້ງແຕ່ເກີດ ຍ່າເພິ່ນຫຍິບມາໃຫ້ ຍ່າເພິ່ນລາວຕັດຫຍິບຢູ່ເຮືອນ ຫຍິບສິ້ນນີ້ແຫຼະ ສິ້ນໄໝ. ກວາດອະນາໄມເຮືອນມື້ນີ້ພີ່ນ້ອງ ທາງໃນທາງນອກກວາດແລ້ວເບິດແລ້ວ ທາງໃນກໍມ້ຽນເບິດແລ້ວ ຢູ່ເຮືອນກໍມ້ຽນເຮືອນພີ່ນ້ອງ. ມື້ບໍ່ຢູ່ກໍມ້ຽນແຕ່ເຊົ້າເອົາ ແລ້ວກໍໄປທາງນອກພຸ້ນແຫຼະພີ່ນ້ອງເອີຍ. ມ້ຽນເຮືອນມ້ຽນຊານແລ້ວກໍອອກໄປນອກ ໄປຫາຖ່າຍຄລິບ ຫຼືໄປສົ່ງລູກໄປໂຮງຮຽນກໍໄປຖ່າຍຄລິບເລີຍ ຫາຢູ່ຫາກິນເລີຍ ແລ້ວກໍຄ່ຳພຸ້ນແຫຼະຈັ່ງມາ ສ່ຳອ້າຍເທວເລີກໂຮງຮຽນພຸ້ນແຫຼະພີ່ນ້ອງ ຈັ່ງເຂົ້າມາ. ຄັນມື້ໃດມີວຽກຢູ່ເຮືອນ ອັນນີ້ກໍບໍ່ໄດ້ໄປ ຖ່າຍຄລິບຢູ່ເຮືອນ ເຮັດວຽກຢູ່ເຮືອນ. ສວນຜັກກໍຊື້ມາອ້ອມກໍບໍ່ທັນອ້ອມ ກະໂຈະຊະກ່ອນ ໄດ້ເງິນຊື້ອີກມາຕື່ມໃສ່ເທື່ອເລັກເທື່ອນ້ອຍເອົາພີ່ນ້ອງ ຊື້ບາດດຽວກໍບໍ່ໄດ້. ເງິນກໍຈັບພຸ້ນຈັບພີ້ຫັ້ນແຫຼະພີ່ນ້ອງ ຄ່ອຍ ເຮົາຕ້ອງໃຈເຢັນໆກ່ອນ. ໃຈນະຢາກເຮັດຄູ່ຢ່າງຫັ້ນແຫຼະພີ່ນ້ອງ ຢາກສ້າງ ຢາກເຮັດນັ້ນເຮັດນີ້ໃນເຮືອນໂຕເອງໃຫ້ມັນແລ້ວ ແນມໄປໂຕໃດກໍບໍ່ທັນແລ້ວ ແຕ່ວ່າຍັງມີພາລະຢູ່ ກໍເລີຍວ່າເຮົາຕ້ອງທຳໃຈ ທຳໃຈຊະກ່ອນ ເຖິງໃຈຊິຢາກເຮັດ ແຕ່ວ່າເຮົາກະເຮັດບໍ່ໄດ້ພີ່ນ້ອງເອີຍ ເພາະວ່າເຮົາຍັງບໍ່ທ່ວງບໍ່ທັນປານໃດ ເລີຍວ່າຢຸດຊະກ່ອນ. ຊ່ວງນີ້ກະທ່ຽວໄປໂຮງຮຽນອີກ ບັດນີ້ກະທຸ່ມເທໃຫ້ລູກໄປໂຮງຮຽນ ເດືອນລະເລັກລະນ້ອຍກະບິແບ່ງໄປເລີຍເດ້ພີ່ນ້ອງເອີຍ ກະເລີຍວ່າຢຸດຊະກ່ອນ. ຢ່າງໜ້ອຍກະມີແນວດີ ລູກໄດ້ໄປຮຽນຮູ້ໂລກພາຍນອກ ໄດ້ໄປຮຽນຮູ້ຢູ່ນຳຄົນອື່ນ ນຳໝູ່ນຳຄູ່ ໄດ້ຮຽນໜັງສືແຕ່ນ້ອຍ ໃຫ້ເພິ່ນຮູ້ຈັກຄວາມອົດທົນຂອງການໄປຢູ່ ບໍ່ໄດ້ຢູ່ນຳພໍ່ນຳແມ່ຕະຫຼອດເວລານະພີ່ນ້ອງ. ສຽງໝາມັນຫອນຢູ່ນອກພຸ້ນ ສຽງໝາມັນ. ຈັ່ງໃດຄລິບນີ້ກໍຊິຂໍຈົບຄລິບກ່ອນເດີພີ່ນ້ອງ. ຂອບບຸນຂອບຄຸນຫຼາຍໆເບິດທຸກທ່ານທີ່ມາກຳລັງໃຈເດີພີ່ນ້ອງເດີ. ສຳລັບຄລິບນີ້ກໍຊິຂໍລາພີ່ນ້ອງໄປກ່ອນແລ້ວເດີພີ່ນ້ອງເດີ. ສະບາຍດີເດີ.